ສະບາຍດີສາວລີ. ສະບາຍດີ. ຄ່ອຍໆຫັນມາທາງນີ້ ເຈີບ່າວນຶກເຜົ່າໄປເນາະ. ເອົາ ກາບທັກທາຍສະບາຍດີ FC ເບິດສູ່ຄູ່ສູ່ຄົນເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົ່າໄປເນາະ. ດົນແລ້ວບ່າວນຶກກໍບໍ່ໄດ້ຖ່າຍຄລິບລົງໃນຢູທູບໃຫ້ FC ໄດ້ຮັບເບິ່ງໄດ້ຮັບຊົມເນາະ. ບ່າວນຶກມີແຕ່ຖ່າຍຄລິບຕະຫຼົກກັບສາວລີຢູ່ເຮືອນ ເພາະວ່າຊ່ວງນີ້ກໍເປັນລະດູຝົນເດ້ ຝົນຕົກທຸກມື້ພີ່ນ້ອງເນາະ. ມື້ຄືນນີ້ກໍຝົນຕົກໜັກແຮງ ມື້ຄືນນີ້ຝົນຕົກໜັກ ແລ້ວຕອນ 7-8 ໂມງເຊົ້າຮອດຕອນທ່ຽງນີ້ກໍ ມັນກໍມີແດດເດ້ເນາະ. ບາງບ່ອນມັນກໍຍັງມີແບບຟ້າບົດຢູ່ພີ່ນ້ອງເນາະ. ຈາກນັ້ນກໍຝົນຕົກອີກແຫຼະ ມື້ແລງນີ້ນະ ແບບເປັນເສັ້ນທາງແດງຈັ່ງຊີ້ນີ້ ມັນເປັນຂີ້ຕົມຫຼາຍແຮງເນາະ. ດຽວມື້ນີ້ບ່າວນຶກກັບສາວລີໄປບ້ານພໍ່ແມ່ບ່າວນຶກມາເນາະ. ຕອນກັບນີ້ບ່າວນຶກກັບສາວລີກໍໄດ້ມາແວະຫຼິ້ນນຳນ້ອງໃໝ່ກ່ອນ ແວະຫຼິ້ນກັບນ້ອງໃໝ່ກ່ອນ. ກະແຈລົດໄວ້ໃສກໍມາກິນນີ້ ໄປເບິ່ງນ້ອງໃໝ່ຢູ່ເຮືອນບໍ່? ໂທຫານ້ອງໃໝ່ ນ້ອງໃໝ່ກໍວ່າຢູ່ເຮືອນຢູ່ວ່າຊັ້ນ ບໍ່ໄດ້ໄປຫຍັງ. ມາຖາມຂ່າວນ້ອງໃໝ່ກ່ອນ ວ່າເປັນຈັ່ງໃດແລ້ວ ໄດ້ໄປຫາເງິນຫາຄຳຢູ່ບໍ່ ຫຼືວ່າຢູ່ເຮືອນເຮັດໄຮ່ເຮັດສວນ. ຊ່ວງນີ້ກໍເປັນຊ່ວງທີ່ຊາວໄຮ່ຊາວນາເພິ່ນເສຍຫຍ້າພີ່ນ້ອງ ເສຍຫຍ້າເຂົ້າ. ປ້າດ ອັນນີ້ເຂົາສີດຢາຂ້າຫຍ້າເດ້ນີ້ ສີດຢາເດ້. ປ້າດ ເບິ່ງໝາກໄມ້ນີ້ ໝາກມ່ວງໄຂ່ນີ້. ໄປຈິ ເບິ່ງສວນນ້ອງໃໝ່ເບິ່ງດູ. ປ້າດ ນ້ອງໃໝ່ເຮັດສວນງາມ ມີໝາກກ້ວຍ ມະລະກໍ ມີອ້ອຍ ສວນຜັກກາດ. ໄດ້ຍິນສຽງນ້ອງໃໝ່ກຳລັງຫຍິບຜ້າຢູ່. ຄົນຫຼາຍແຮງ. ນ້ອງໃໝ່ເອີຍ ຢູ່ເຮືອນບໍ່? ນ້ອງໃໝ່ຢູ່ເຮືອນບໍ່? ມາແລ້ວ. ເອີ ສະບາຍດີ. ສະບາຍດີ. ເອົ້າ ໄປໄທມາແລ້ວນະ? ໄປຈັກເດືອນ? 3 ເດືອນ. ແມ່ນາລີກໍໄປ? ໄປເນາະ. ໄປຈັກໝື່ນ? ຈັກແສນ? ຈັກແສນບາດ? ເອີ ໄດ້ແຕ່ຄ່າລົດນັ້ນແຫຼະ. ເງິນໄດ້ແຕ່ຄ່າລົດ. ສະບາຍດີທຸກຄົນເດີ. ສະບາຍດີນ້ອງໃໝ່ເດີ. ນ້ອງໃໝ່ກໍ ນ້ອງໃໝ່ບໍ່? ນ້ອງໃໝ່ຫຍິບສິ້ນຢູ່. ເອີ ນັ້ນ ເບິ່ງແມ ນ້ອງໃໝ່ຫຍິບສິ້ນຢູ່. ຫຍິບຂາຍນະ. ພໍ່ເດ້ ພໍ່ດີຂຶ້ນແລ້ວບໍ່? ສະບາຍດີ. ບໍ່ ຍັງບໍ່ເປັນ. ອໍ ໂອ້ ຕີນເຄີເດ້ເນາະ ເຄີ ທາຢາແລ້ວບໍ່? ພໍ່ນ້ອງໃໝ່ນີ້ຕີນເຄີຢູ່. ຕີນເຄີ. ໂອ້ ຕອນລູກອາຍຸປະມານ 15-16 ປີ ຕອນເຂົ້າໂຮງຮຽນຢູ່ເທິງ ແບບນີ້ແຫຼະ ຕີນເນາະ ເຄີແບບນີ້ເລີຍ ເພາະວ່າເຮົາບໍ່ໄດ້ອອກກຳລັງກາຍເດ້ ນອນຕິດຕຽງ ເຮົາບໍ່ໄດ້ຍ່າງ. ແມ່ນ ເຮັດຫຍິບຂາຍຫວາ ນ້ອງໃໝ່? ບໍ່ແມ່ນ ໂຕນັ້ນແມ່ນຕັດໃຫ້ລູກເຂີຍ ລູກ ລູກເຂີຍອັນ ອີນານະ ອີນາ ອ້າຍລາວເອົາ ອ້າຍເອົາເມຍແລ້ວເດ້ ອ້າຍ ເອີ ເອົາເມຍແລ້ວ ເມຍຢູ່ໃສ? ຢູ່ບ້ານເຮົານີ້ບໍ່? ເມຍຢູ່ເຮືອນນອນ ຢູ່ພຸ້ນ ບໍ່ ບ້ານນະ ບ້ານນະ ບ້ານ ຢູ່ເຮືອນອີນາຫັ້ນເດ້ ບ້ານຢູ່ ບໍ່ ຢູ່ນະຄອນຫຼວງຫັ້ນນະ ນະຄອນຫຼວງ ຢູ່ວຽງຈັນພຸ້ນຫວາ? ນະຄອນຫຼວງ ຫຼວງພະບາງ ນະຄອນຫຼວງພະບາງ. ເອີ ອ້າຍນ້ອງມີນາເນາະ ເອົາເມຍແລ້ວ. ມີລູກແລ້ວບໍ່? 13 ປີ ນ້ອຍຄືມີນາ. ຮະ 13 ປີ ຫ້ວຍ 13 ປີເອົາຜົວແລ້ວ. ນ້ອຍໆໜຶ່ງ. ມາຢູ່ນຳນ້ອງກິນເຂົ້າຈົນໃຫຍ່ນີ້. ເບິ່ງນ້ອງໃໝ່ຫຍິບຜ້າກ່ອນ ຫຍິບສິ້ນກ່ອນ. ເຂົ້າຍັງກ່ອນ. ເອົາມາລ້ຽງກ່ອນເນາະ. ລ້ຽງໃຫຍ່. ຕອນນີ້ບໍ່ຕໍ່ໄປນະ ຂະໜົມ ຂະໜົມ ກິນຂະໜົມຢູ່ເນາະ ເອົາ ກິນຂະໜົມອີກນີ້ ເອົາ ໄປຫ້ວຍເພາະມາ ກໍເລີຍມາແວະຫຼິ້ນນ້ອງໃໝ່ ນ້ອງມີນາ ນາລີ ເອົາ ເອົາໝີ່ໄປຕົ້ມກິນ ຊື້ຢູ່ເຮືອນເອື້ອຍເບົາ ຂອບໃຈເດີ ຂະໜົມມາ ເບິ່ງ ຈັກໜ້ອຍຈຶ່ງໄປຫຼິ້ນນຳນ້ອງນາລີ ນ້ອງມີນາກ່ອນ ມາຖ່າຍນ້ອງໃໝ່ກ່ອນ ໃສ່ຂະໜົມເດັກນ້ອຍ ຮະ ເນາະ ໂດນ ໂດນຈຶ່ງມາ ມາຢາມພໍ່ແມ່ ຢາມພໍ່ແມ່ກໍມາແວະຫຼິ້ນ ນ້ອງໃໝ່ບໍ່ຢູ່ ຮະ ຫ້າຈີ ນ້ອງໃໝ່ຫ້າຈີນະ ອ້າວ ປາດ ເຈັບຄໍເນາະ ກິນອັນນີ້ນະ ໂອ້ ເຈົ້າເນີ ເອົາ ໂອ້ ອັນນີ້ແຕກແລ້ວບໍ່? ແມ່ນບໍ່? ແຕກແລ້ວເນາະ ອ້າວ ຊູ ຊູ ເອົາ ຊູ ເອົາ ລົງ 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 ເອົາ ເອົາ ອັນນີ້ແມ່ນຂອງອັນລູກ ໄອ້ ຂອງນ້ອງ ນ້ອງເຜົາໝົດເນາະ ຫຼານເຜົາເນາະ ຂອງຫຼານເຜົາເບິດ ຊິແຕ່ງງານມື້ໃດ? ບໍ່ໄດ້ແຕ່ງເທື່ອ ບໍ່ມີເງິນ ບໍ່ໄດ້ແຕ່ງບໍ່? ຄົນມົ້ງເຮົານີ້ ຜູ້ຍິງນີ້ຕ້ອງຢູ່ນຳຜົວແຫຼະເນາະ ໃຫ້ຢູ່ນຳຜົວ ວ່າຢູ່ນຳເມຍກໍໄດ້ເນາະ ດຽວນີ້ບໍ່ ເຂົາບໍ່ຄືແຕ່ກີ້ເນາະ ໄປໃສກໍໄດ້ເນາະ ໃຈເຮົາ ໃຈເຮົາເນາະ ໄດ້ໄປແລ້ວເອົາໄປແຈກ ນ້ອງໃໝ່ກໍບໍ່ໄດ້ໄປວຽງຊ້ຳເນາະ ນ້ອງໃໝ່ວ່າໄປວຽງນີ້ ເອົາ ນິບມາ ນິບໄມກ່ອນ ເອົາ ໃຜເອົາໃຫ້ ໃຫ້ນ້ອງໃໝ່ເນີ ປ້າ ຂອບໃຈເດີ ແກນ ໝາກ ເຂົາເອີ້ນໝາກຫຍັງເກາະ? ໝາກກະເດີ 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 ຍໍຕົວະ ແຕ່ເຊົ້າພຸ້ນບໍ່ນີ້ ບໍ່ ຫຍິບແຕ່ເຊົ້າບໍ່? ຫາຫຍິບ ແລ້ວກໍຫຍິບໄປກິນນີ້ ຕອນອ້າຍໂທມາແລ້ວນ້ອງກຳລັງຫຍິບ ຫຍິບສົ່ງອ້າຍເດີ ສົ່ງອ້າຍກໍຂາດເດ້ ທາງຫຼັງນີ້ນະ ຫຍິບໄດ້ບໍ່? ໄດ້ ບໍ່ ມັນຂາດແບບ ມັນບໍ່ຂາດ ເປັນໝຸ່ນໆ ເອີ ຄັນຫຍິບແລ້ວມັນກໍໃຫ້ເຮັດເນາະ ເອີ ກໍຄືເປັນໝຸ່ນໆ ເບິ່ງອັນຕີນແມ່ ໄອ້ພໍ່ນ້ອງໃໝ່ກ່ອນ ເອົາ ອັນນີ້ໄປ ອັນນີ້ກ່ອນເນາະ ເບິ່ງດູເຂົາ ເບິ່ງດູ ປາໂທ້ ຄືແທ້ວ່າເນາະ ເຈັບບໍ່ ສົມມຸດເຮົາເຈັບຈັ່ງຊີ້ນະ ບໍ່ເຈັບເລີຍ ປາໂທ້ ແຂງເນາະ ແຂງເນາະ ບໍ່ໄດ້ອອກກຳລັງກາຍນະ ມີແຕ່ນອນຢູ່ຕຽງນະ ແມ່ນແຕ່ມັນ ບໍ່ໄດ້ຍ່າງໄປໆມາໆ ຍັບມາມ່ວນ ມັນຍ່າງບໍ່ເປັນ ມັນບໍ່ຍ່າງ ແຂງໝົດເລີຍ ແຕ່ຄ້າຍແບບເຮົາຄຶ່ງຈັ່ງຊີ້ນະ ແຂນ ບໍ່ນັ້ນທຳງານເນາະ ປົກກະຕິເນາະ ເພາະວ່າ ອັນນີ້ເຮົາເປັນແບບນີ້ ເຮົາຄັນໃຊ້ຢູ່ ເຮົາຄ່ອຍບິດ ແລ້ວມັນກໍບໍ່ແຈ້ງ ກໍຊິເອົາໄມ້ກຸດຕົວເຈ ມັນນັ້ນນະ ແຕ່ວ່າຂ້ອຍໄປຂາຍເຄື່ອງ ເຮົາຄ່ອຍໄປຫ້າງ ເຮົາບໍ່ມີເຄື່ອງນວດ ບໍ່ມີເຄື່ອງນວດ ແລ້ວມັນເຄີນ ບໍ່ໄດ້ອອກກຳລັງກາຍເດ້ ບໍ່ໄດ້ຍ່າງໄປຍ່າງມາຈັ່ງຊີ້ແຫຼະ ຕອນລູກກໍກັນຕອນເຂົ້າໂຮງຮຽນ ຕີນໃຫຍ່ແຫຼະ ໃຫຍ່ໃສ່ເກີບ ເກີບທີ່ເຄີຍໃສ່ກະບໍ່ອັນນັ້ນເລີຍນະ ໃສ່ບໍ່ໄດ້ເລີຍນະ ແບບ ມັນແບບ ຕີນນະໃຫຍ່ນະ ເກີບກໍຄືວ່ານ້ອຍ ເຂົາວ່າ ໃສ່ວ່າ ໂອ້ ໄປບຸນຢູ່ບໍ່ຫາແມ່ ໄປໄດ້ແມ່ ຍ່າງ ໄປບໍ່ໃຫ້ເຂົາ ລຸກແລ້ວກໍເຈັບ ບໍ່ໃຫ້ເຂົາສອງຄົນມາຊ່ວຍຍົກຍ່າງເນາະ ບໍ່ໄດ້ຍິນເນາະ ນ້ອງໄມ້ຢູ່ນຳນ້ອງໄມ້ ມັນໄດ້ຍິນສຽງກັນ ເອົາມານີ້ດູ ໄມ້ ໄດ້ຍິນ ລົມກັນຢູ່ນີ້ ເຮົາສຽງຈັກ ໂອ້ຍ ສຽງຢູ່ພຸ້ນ ມັນລົບກວນນະ. ຊິໄປປົວ ບໍ່ມີເງິນໄປປົວແລ້ວ. ຕ້ອງໃຊ້ເງິນຫຼາຍ ງົບຫຼາຍເດ້ເນາະ. ຂ້ອຍຈະເຈີ ຂ້ອຍວ່າຈະຂາຍໃຫ້ ບໍ່ ຮະ? ບໍ່ມີໃຜຕ້ອງການຂາຍນະ. ເຂົາວ່າຂ້ອຍຂາຍໃຫ້ບ່ອນໜຶ່ງ. ອໍ ເທົ່າໃດນະ ຊິຂາຍນະ? ຫຼາຍ ມັນໝໍ່ 2 ເຮັກຕາ. ໝໍ່ທາງໃຫຍ່ບໍ່? ທາງຍ່າງບໍ່? ເອີ ກໍມີທາງລົດເສັ້ນໄປ. ແນວເສັ້ນໄປ ໄປໄດ້. ອໍ ຈັກເຮັກຕາເກາະ? ເປັນເພື່ອ 200 ປາຍ. ຮະ? 2 ເຮັກຕາປາຍພຸ້ນ. ກໍໄປ ແລ້ວຂ້ອຍວ່າ ຊິຂາຍເທົ່າໃດ? ຈັກລ້ານ? ເອົາ 25 ລ້ານເລີຍ. ເຂົາກໍວ່າເຂົາຢາກໄດ້ ແຕ່ວ່າເຂົາຍັງບໍ່ມີເງິນ. ຕອນແມ່ຂ້ອຍເຈັບນະ ຂາຍດິນຢູ່ຫ້ວຍເພາະ ໃຫ້ອັນລຸງອັນນັ້ນນະ ລຸງອັນຜູ້ອັນຊື້ອັນດິນຢູ່ເຂດຫ້ວຍເພາະອັນນະ. ລາວຊື່ຫຍັງເກາະ? ລາວຊື່ຫຍັງເກາະ? ຊື່ຈູຈູບໍ? ຊື່ຈູ ຊື່ຫຍັງ? ຈູ ລາວຊື່ຈູຊິບໍ? ເຖົ້າໄຊຈູ. ເອີ ເຖົ້າໄຊຈູຊິບໍ? ແມ່ນ. ອໍ ໄອ້ລຸງນັ້ນນະ ລຸງເຖົ້າໄຊຈູຫັ້ນນະ ຂາຍໃຫ້ລາວຫັ້ນນະ 20 ລ້ານແລ້ວ ວ່າຊິເອົາແມ່ໄປນະຄອນຫຼວງວຽງຈັນ. ຫຼັງຈາກທີ່ຂາຍດິນນະກະ ແມ່ກໍດີຂຶ້ນ. ເອີ ຢ້ານມັນເປັນນຳດິນນັ້ນເດ້ເນາະ. ເປັນນຳດິນຫັ້ນຢູ່ກໍບໍ່ດີເນາະ. ຍັງວ່າ ຂາຍອອກແຫຼະ ຂາຍ ວ່າຊິຂາຍດິນແລ້ວກໍເອົາແມ່ໄປໂຮງໝໍວຽງຈັນພຸ້ນ. ແມ່ຂາຍດິນນັ້ນກໍແມ່ກໍດີຂຶ້ນເທື່ອເລັກເທື່ອນ້ອຍ ກໍມີແຕ່ໄປສັກຢາຢູ່ອັນນີ້ຊື່ໆ. ຕອນນັ້ນແມ່ ໂອ້ ຈ່ອຍ ແມ່ຂ້ອຍຈ່ອຍ ຈ່ອຍ ກິນເຂົ້າກໍບໍ່ແຊບ ໝົດມື້ກິນແຕ່ສອງສາມຄຳຊື່ໆ. ຂາຍດິນນັ້ນກໍດີຂຶ້ນໜ້ອຍໜຶ່ງ. ກໍບໍ່ມີເຈົ້າກີດ ລາວໃຫ້ຂ້ອຍໄປບອກໃຫ້ເຂົາ ຄັນຜູ້ໃດຢາກໄດ້ລາວກໍຂາຍໃຫ້ເຂົາ. ກໍຫັ້ນແຫຼະ. ກໍເຮົານີ້ກິນເຂົ້າໄດ້ຂຶ້ນໃຈ ໂອ້. ໄປນອນໂຮງໝໍນີ້ ຄົນທີ່ເຂົາມີອັນນັ້ນ ໃຜກໍເອົາໄປຢາຢູ່ໂຮງໝໍ ແລ້ວເຂົາກໍວ່າເຂົາບໍ່ສ້າງອີ່ປົວໃຫ້ມັນຍ່າງໄດ້ຊັ້ນເນາະ. ເຂົາປົວເທື່ອນີ້ມັນໄປບໍ່ເນາະ ແຕ່ວ່າເອົາເງິນບໍ່ພໍຊື່ ແມ່ນ ແມ່ນ. ຄິດ ຍັງຫົວຍິ້ມຢູ່ ມີຄວາມສຸກຢູ່. ບອກໄປເຊົ່າລົດປະຕູ ບໍ່ມີເງິນ ບໍ່ມີ ແລ້ວກໍເອົາເງິນອອກແມ່ ມີ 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 ເດ້ ກິນເຂົ້າແຊບຢູ່ບໍ່? ກິນເຂົ້າແຊບຢູ່ບໍ່? ແຊບວ່າ ໂອ້ ຊຸມື້ນີ້ມັນກໍກິນເຂົ້າແຊບ. ເອີ ດີແລ້ວຊັ້ນນະ ຄືມື້ນັ້ນກິນເຂົ້າກໍບໍ່ແຊບເດ້ເນາະ. ເອີ ມັນກໍບໍ່ເປັນທ້ອງແລ້ວແດ່ ເທື່ອແລ້ວລະມັນກໍເຈັບກະເພາະນີ້ເນາະ. ລາວຂ້ອຍກໍປົວກະເພາະນີ້ກໍດີແລ້ວ ຍັງແຕ່ຂານີ້ ຍັງແຕ່ຂາ ແຕ່ຂາ. ອໍ ກະເພາະດີແລ້ວເນາະ ບັດນີ້ເນາະ. ເອີ ໂອເຄຊັ້ນນະ ມີແຕ່ຂານີ້ກະ ມີແຕ່ອອກກຳລັງກາຍ ຍ່າງໄປຍ່າງມາເດ້ ບໍ່ຕ້ອງນອນຫຼາຍ. ມັນຍ່າງບໍ່ໄດ້ ມັນຍ່າງບໍ່ໄດ້ ລາວຂ້ອຍກໍບອກໃຫ້ລູກຊາຍສອງຄົນຊ່ວຍຈັບມັນຍ່າງ ຈັບຍ່າງໄປຍ່າງມາເດ້. ເຂົາບໍ່ຈັກເທື່ອ ບອກເທົ່າໃດເຂົາກໍບໍ່ຈັກຊ່ວຍ ຈັກຊ່ວຍ. ດີແລ້ວ ຄັນດີກະເພາະ. ຂ້ອຍກໍບອກໃຫ້ເຂົາວ່າ ເຈົ້າສອງຄົນລາວຊ່ວຍຈັບຜູ້ເຖົ້າລາວຍ່າງໄປຍ່າງມາໃຫ້ມັນຍ່າງໄດ້. ແຕ່ວ່າເຂົາ ບໍ່ໄດ້ ໄດ້ແທ້ ເຂົາວ່າເຂົາບໍ່ມີວຽກຊັ້ນ. ເຮົາເຮັດຊິບໍ່ໄດ້ນະ ໄດ້. ດຽວມາຖາມ FC ເບິ່ງວ່າ ເຄີຍເຈີແບບອາການແບບນີ້ບໍ່ຊີ້ນະ? ບໍ່ ວ່າຊິຖາມ FC ວ່າຊິ ຄືເຂົາເຄີຍ ມັນການມັນຂຽນແບບ ອັນ ຂ້ອຍບໍ່ທັນມັນ ເຄີຍເປັນບໍ່ຊີ້ນະ? ຊິຖາມ FC ເບິ່ງວ່າ ເຄີຍເປັນແບບນີ້ບໍ່ຊີ້ນະ? ບາງທີມີ FC ອາດຈະເຄີຍເປັນ ເຂົາປົວແບບໃດໃຫ້ມັນດີຫັ້ນນະ ກິນຢາມາຫຍັງຫັ້ນນະ. ຈຳແມ່ນເຄີຍດີ ຫາຄານີ້ຂ້ອຍປົວບໍ່ດີ ນີ້ເຈົ້າບໍ່ເບິ່ງເຈົ້າບໍ່ຮູ້ເດ້. ແມ່ນ ບໍ່ ຄັນກະເພາະດີແລ້ວກະ ຕອນນີ້ຄືມັນ ອັນນີ້ມັນເປັນອັນນີ້ຍ້ອນນອນຕິດຕຽງຫຼາຍ ຫຼາຍປີ ມັນຈຶ່ງເປັນອັນນີ້. ແມ່ນ ຕ້ອງໄດ້ນວດ ຕ້ອງໄດ້ອອກກຳລັງກາຍ. ແມ່ນ ໂອ້ ແຂງເບິດເດ້ ແຂງແຮງ. ແຕ່ລະມື້ນີ້ບໍ່ແຂງ. ມື້ນີ້ຂ້ອຍໄປຫ້ອງລາວບໍ່ມີຜູ້ນວດໃສ່. ນວດ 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 ນວດເດ້. ລາວອັນ ນວດແຮງເຈັບບໍ່? ເຈັບບໍ່? ບໍ່ເຈັບ ບໍ່ເຈັບ ບໍ່ເຈັບນະ ບໍ່ເຈັບ ບໍ່ເຈັບປານໃດເນາະ. ມັນບໍ່ໃຫ້ຂ້ອຍເອົາເກີດຕີ. ແລ້ວອັນຖ່າຍເບົາເດ້ ຖ່າຍສະດວກ ຖ່າຍເບົານີ້ມັນຈະລຸກອອກໄປ. ອັນຍ່ຽວນະ ຍ່ຽວສະດວກບໍ່ ແບບນັ້ນ? ໂອ້ ຍ່າງບໍ່ໄປ. ຍ່ຽວກໍດີ ດີຢູ່ ຍ່ຽວນີ້ດີ. ດີ. ຕອນນີ້ມີແຕ່ຂານີ້ເນາະ. ເອີ ຄັນກິນເຂົ້າແຊບແລ້ວກໍດີແລ້ວ. ໂອ້ ພໍໄດ້ນອນ. ຄັນໃຜບໍ່ກິນເຂົ້ານີ້ບໍ່ມີແຮງ ຊິເວົ້າກໍບໍ່ມີແຮງ ຊິເຮັດຫຍັງກໍບໍ່ມີແຮງ. ເອີ ແມ່ນບໍ່? ກິນເຂົ້າ ແຕ່ຄັນກິນເຂົ້າແລ້ວກໍມີແຮງຫັ້ນບໍ່? ເວົ້າກໍເກັ່ງ. ຕ່ວ່າຂ້ອຍບອກໃຫ້ລາວວ່າ ເຮົາຍ່າງບໍ່ໄດ້ ແລ້ວເຈົ້າກິນເຂົ້າຫຼາຍ ແລ້ວບໍ່ມີຜູ້ອື່ນເຈົ້າໄປຖ່າຍເນາະ ຢູ່ນີ້ນີ້ມີຜູ້ ລາວກໍເຈັບໃຈ ລາວກໍໄຫ້. ຄັນຫັ້ນແຫຼະ ຄັນແມ່ນ້ອງໄມ້ມີທີ່ດິນຫຼາຍກໍຂາຍຫັ້ນແຫຼະ. ບາດດຽວຂ້ອຍຊິໄປເອົາຢາເພິ່ນເມືອມັນຕົ້ມ ແລ້ວມັນລ້າງ ຮ້ອນໆ ແລ້ວຂ້ອຍຊິນວດ ນວດ ນວດໃສ່ ແລ້ວມັນກໍອ່ອນມາ. ຂ້ອຍກໍເຮັດຊິນີ້ ຊັ້ນແລ້ວຫັ້ນມັນກໍແຂງກວ່ານີ້ແຫຼະ ແຕ່ວ່າຂ້ອຍຕ້ອງຢາເພິ່ນເມືອແລ້ວມັນລ້າງໃສ່ ແລ້ວມັນເອົາໃສ່ຖ້ວຍ ແລ້ວຍົກຕີນໃສ່ຫັ້ນ ແລ້ວຂ້ອຍກໍລ້າງນວດ ລ້າງນວດ. ຈາກປະເທດເອົາມາສົ່ງເທື່ອ. ເຖົ້າເຮົານີ້ເຮົາກໍເສຍເງິນຫຼາຍລະ. ເສຍຫຼາຍແຫຼະ ແຕ່ວ່າມັນກໍລຸກບໍ່ໄດ້ ເປັນຍ່າງບໍ່ເປັນ ແລ້ວມັນກໍເຈັບໃຈ ເສຍໃຈ. ເພາະວ່າຄັນກະເພາະລະດີກໍກິນເຂົ້າແຊບ ດີແລ້ວ ດີໃຈແລ້ວ. ດີໃຈນຳແລ້ວ. ແຕ່ລະເທື່ອນີ້ເຈັບກະເພາະ. ພໍ່ເຖົ້ານີ້ນະ ອີແມ່ຊາຢາໂຕນີ້ນະ. ຍົກຂາຂຶ້ນໄດ້ບໍ່? ອັນແມ່ ພໍ່ນ້ອງໄມ້ຍົກຂາແບບເຮັດຈັ່ງຊີ້ນະ ຊີ້ນີ້ນະ ໄດ້ຢູ່ບໍ່? ບໍ່ໄດ້ປານໃດ. ບໍ່ໄດ້ປານໃດເນາະ. ກໍໃຫ້ຍົກໆຢູ່ກໍໄດ້ ຍົກໆ ໄດ້ສ່ຳໃດກໍຍົກສ່ຳນັ້ນ. ເປັນຈັ່ງຊີ້ ຢາໂຕນີ້ໃຫ້ ເຮົາສັບ ເຮັດຈັ່ງຊີ້ຢູ່ນະ ບໍ່ຕ້ອງຢູ່ຊື່ໆນະ ໃຫ້ມັນແບບ ໃຫ້ມັນເມື່ອຍ ເມື່ອຍ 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 ມັນຈະຫ່ຽວລົງ. ນີ້ມັນ ໂອ້ ສູ້ນັ້ນເກກໍເຮັດເອົາເບິ່ງ ໂຕນີ້ກໍໄດ້ ມັນຍັງເຮັດບໍ່ໄດ້ ນີ້ມັນຕ່າງນີ້ນະ ຕ່າງກັນດູເອົານະ. ອັນນີ້ມັນໜັກ ເບື້ອງນີ້ມັນໜັກ ມັນ ນີ້ເຈັບ ໜັກ ຍ່າງບໍ່ໄດ້ ມັນອອກກໍບໍ່ໄດ້. ຫັ້ນແຫຼະ ເຮັດຈັ່ງຊີ້ຢູ່ກໍໄດ້ ໄດ້ ໂຕນີ້ ໄດ້ ມັນເໜັງຕີງໄດ້ ແລ້ວກໍເຮັດເລີຍ. ໂຕນີ້ໄດ້ ແຕ່ວ່າໂຕນີ້ມັນບໍ່ໄດ້ປານໃດ. ເອົານັ້ນແຫຼະ ດີໄວໆເດີ. ເບິ່ງເອົາ ນ້ອງໄມ້ບໍ່ຫຍິບພາແລ້ວນະ. ອັນໃດອອກກຳລັງກາຍ ນວດໆເດີ ດີແລ້ວທີ່ກິນເຂົ້າແຊບນະ. ເນາະ ເອົາ ບໍ່ໄດ້ກິນເຂົ້າເທື່ອ. ດຽວນີ້ນ້ອງໄມ້ຄືວ່າງາມຂຶ້ນເນາະ. ຈ່ອຍລົງ. ຈ່ອຍກໍຍິ່ງດີແຫຼະເນາະ. ຫຸ່ນດີເດ້. ບໍ່ມີຫຍັງກິນເລີຍ. ບໍ່ມີຫຍັງກິນ. ຊີ້ນມັນຫຍັງນີ້ ຊີ້ນໝູນະ. ຊີ້ນໝູມື້ວັນນີ້. ໂອ້ ຈະດີ ປ້າກໍໄປເຮັດສັນຕົວ ເອົາໄປຕາກແດດ. ປ້າກໍໄປເຮັດສັນຕົວ. ໄປຕາກແດດເນາະ. ບໍ່ໄດ້ເຮັດກິນ ບໍ່ໄດ້ກິນເຂົ້າສວຍເທື່ອ. ແມ່ໄປຕະຫຼາດ. ແລ້ວຊ່ວງນີ້ນ້ອງໄມ້ເຮັດຫຍັງ? ເຮັດໄຮ່ ໄປ ເຮັດໄຮ່ ໄປເສຍຫຍ້າເຂົາບໍ່? ໂດຍ ຫາເສຍໝົດນີ້ ມາ ມື້ນີ້ກໍຢູ່. ຫາເສຍເຂົ້າໃຫ້ໝົດ ໝົດແລ້ວ. ແລ້ວແລ້ວ. ແລ້ວແລ້ວ. ເສຍຫຍ້າ. ອ້າວ ໄຮ່ນ້ອງໄມ້ບໍ່ໄດ້ຢູ່ໄກເນາະ ຢູ່ມໍ່ໆນີ້ນະ. ຢູ່ມໍ່ໆນີ້. ຢູ່ໃກ້ໆນີ້. ຢູ່ໃກ້ ຢູ່ເທິງກໍເຫັນເດ້. ຢູ່ເທິງນີ້ກໍເຫັນ. ເຫັນຢູ່. ຢູ່ທາງນີ້ນະ ອ້າຍຂີ່ລົດໄປກໍ ຢູ່ທາງໃດ? ຢູ່ເທິງ ຢູ່ກຸ້ມມັນບໍ່? ຢູ່ຝັ່ງນີ້ນະ. ບໍ່ ສົມມຸດເຮົາຂີ່ລົດໄປບ່ອນຈຸດໃດມັນເວລາ ຢູ່ກຸ້ມມັນ. ຢູ່ກຸ້ມມັນນະ ລ້ຽວເບິ່ງເຫັນ. ອໍ. ສາລີຢູ່ຝັ່ງນີ້. ອໍ ເຂົາຢູ່ຝັ່ງນັ້ນ. ນ້ອງໄມ້ວ່າໄປເຮັດວຽກຢູ່ນະຄອນຫຼວງວຽງຈັນ ບໍ່ໄດ້ໄປຊ້ຳ. ບໍ່ໄດ້ໄປ. ເປັນຫຍັງ? ແມ່ວ່າຖ້ານ້ອງໄປແລ້ວບໍ່ມີໃຜຊ່ວຍເຮັດໃຫ້ອ້າຍບໍ່. ບໍ່ມີຜູ້ໃດເຮັດໃຫ້ຊ່ວຍອ້າຍເນາະ. ຈັ່ງກັນໄຕກູຮະ. ເສຍຫຍ້າ ເສຍຫຍ້າເຂົ້າຊ່ວຍອ້າຍ. ຈັ່ງກັນໄຕກູຮະ. ເປັນ ຂ້ອຍກໍຕັນຈັ່ງກັນໄຕກູຮະ. ເຈົ້າຊິປ້ອນໄດ້. ແມ່ນຫຍັງ? ເອົາກັບໄຟມາ ດັງໄຟ. ເອົາກັບໄຟກັບຂີດມາດັງໄຟນະ. ເມື່ອກີ້ນີ້ອ້າຍດຳໝົດ ລໍໄປຫຍັງ? ຮະ? ຈ່ອຍບໍ່ມີຫຍັງກິນ. ຈ່ອຍບໍ່ມີຫຍັງກິນ. ເຂົ້າກໍກິນໜ້ອຍ ບາງຄັ້ງກໍກິນແຕ່ສອງ ຕໍ່ແມ່. ໄປຊາກໄດ້ຢູ່. ເອົາຫັ້ນນະ ລີຊານະ. ນ້ອງໄມ້ໄປເຮັດໄຮ່ເນາະ ຈັ່ງຈ່ອຍເນາະ ອອກກຳລັງກາຍເນາະ. ແມ່ມາແລ້ວ. ເຂົ້າມາ ມັນນອນຢູ່ນັ້ນ. ອ້າຍນາລີຊິໄປຫຍັງ? ໄປໃຫ້ ໄປເປະໝາກແຕງມາໃຫ້ແມ່. ເອີ ເອົາໝາກແຕງ. ກໍໄດ້ໄຂ່ດີ. ໄຂ່ດີຢູ່. ເຂົາຂຶ້ນໄປດ້ວຍແລ້ວເຂົາມາຊື້. ໄຂປະຕູໜ້ອຍ ໄຂປະຕູໃຫ້ມັນແຈ້ງໜ້ອຍ. ຂີ້ເຂົ້າຕົ້ມ ຂີ້ເຂົ້າຕົ້ມ ໄທເທຍປໍຫາ. ຂີ້ເຂົ້າຕົ້ມ. ຂີ້ ຂີ້ກະດະດະ ຂີ້ກະດະດະ ຮະ ເອົາລົງໄປ. ຢ່າໄປ ໄປ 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 ເອົາໄປ. ເອ ໄປເອດີມາ ສູ້ໄປ. ຂາຍໝາກແຕງ ເອົາເງິນມາເຮັດຫຍັງ? ມາຊື້ເຂົ້າກິນ. ຊື້ເຂົ້າກິນ. ຊື້ເຂົ້າຊື້ຢາໃຫ້ພໍ່. ຊື້ເຂົ້າຊື້ຢາ. ມື້ໜຶ່ງໄດ້ຈັກແສນ? ບາງມື້ກໍໄດ້ ຖ້າເຮົາບໍ່ໄດ້ຂາຍກໍໄດ້ແສນໜຶ່ງ 60 50 ພັນ ຖ້າເຮົາໄດ້ຂາຍແລ້ວກໍ ບາງມື້ກໍ 50 60 ພັນ. ໂດຍ ຖ້າຝົນບໍ່ຕົກນະ ແລ້ວມີຄົນມາຊື້ ແລ້ວກໍໄດ້ປະມານ 2 3 ແສນ 4 ແສນ. 2 3 ແສນ 4 ແສນ. ນີ້ກໍ ບໍ່ ເຂົາມາຊື້ ຊື້ນ້ອຍໆເອົາເນາະ. ຊື້ນ້ອຍໆ ແຕ່ວ່າ ສອງສາມກ່ອງເນາະ. ບໍ່ໄດ້ເໝົາເບິດ. ເຂົາບໍ່ໄດ້ເໝົາ. ຢ່າໄປໃຊ້ຈະກໍ ນ້ອງໃໝ່ແຕ່ງໜ້າກໍງາມຂຶ້ນ. ຢ່າໄປໃຊ້ກໍເນາະເລາະ. ຄົນນ້ອງເນຍ ເນຍນ້ອງເນຍຈະກໍກໍໝົດແລ້ວເລາະ. ເຂົ້າເຈົ້າໂລເທົ່າໃດນະ? ໂລ 15 ກໍມີ ໂລ 15 ກໍມີ ໂລ 20 ກໍມີເນາະ. ໂລ 20 ພັນກໍມີ ໂລ 20 ພັນພໍດີເນາະ. 25 ກໍມີ ແຕ່ວ່າ 25 ກໍແມ່ນເຂົ້ານາ. ເຮົາລໍເຢ ໄປເດ ເອກໍກັບໄປເດດີໂມ. ຈະເຮັດຫຍັງກິນ? ແມ່ເຮົາເຮັດໝາກອັນນີ້ ບໍ່ຮູ້ ໝາກມາຫຍັງ? ເອີຍ ເອົາຢູ່ໄທມາ. ມັນຫຍັງເກາະ? ມັນຝຣັ່ງບໍ? ແມ່ນບໍ? ມັນຫຍັງກ່ອນ? ມັນຝຣັ່ງ ມັນຝຣັ່ງ. ເອີ ອອກມັນໆ ກິນຫຼາຍມັນກະຕຸ້ຍເດ້. ບໍ່ຮູ້ ນ້ອງໃໝ່ກິນຫຼາຍຕຸ້ຍ ຕຸ້ຍບໍ່? ວ້າວ ໝາກແຕງ ໝົດໃຈເອີ. ບໍ່ລ້າງໝາກແຕງ ແມ່ນບັກໃຫຍ່. ໃຊ່ມີ ເຂົ້າແກງກໍໄດ້ແຊບ. ແມ່ໃຫ້ບອກໃຫ້ເອົາໄປແກງໃຫ້ມັນກິນ. ແມ່ບອກໃຫ້ເອີຍເອົາຢູ່ໄທມາ ເອົາໃຫ້ນຶກກິນ ແມ່ວ່າ ກິນ ມັນບໍ່ງາມ ກິນ. ດຽວນີ້ຕາຍໝົດແລ້ວນະ. ບໍ່ກໍຕັດເຈັດ ຕັດໄຖຕາຍນີ້ເນາະ. ເອົາລ້າງກ່ອນ ແມ່ວ່າເອົາມິດໃຫ້ອ້າຍກິນມາແຕ່ງກ່ອນ. ກິນໝາກແຕງ ພໍແລ້ວ. ວ່າຟັດເດ້ລາວຢາກກິນ ໂອ້ ລາວຢາກກິນ. ຮະ? ຟັດເດ້ລາວກໍຢາກກິນແຕງ. ຢູ່ນີ້ກໍພໍມີນ້ຳກອກຢູ່ເນາະ. ມີນ້ຳກອກບໍ່? ມາບໍ່? ມີຢູ່ເທິງ ມາແລ້ວ ມາແລ້ວ. ເອີ ຢູ່ພຸ້ນນີ້ບໍ່ມີເດ້ ເຂົ້າປ່າຕັກນ້ຳ. ຢູ່ບ້ານ ສາຍມັນຂາດ ເຂົາບໍ່ແປງແມ່ນ. ເອົ້າ ໃຊ້ໄດ້ເນາະຕູ້ເນາະ. ເຈົ້າໝູເຊຍສັນຕູ້. ຮະ? ຮະ? ບ່ອນນ້ອງເປອັນນັ້ນນະ ກໍໄປເອົາຢູ່ບ່ອນນັ້ນແຫຼະ. ເອົາມາແຕ່ ດຽວນີ້ມັນຕັກຢູ່ບ່ອນນັ້ນແຫຼະ ເພາະວ່ານ້ຳກອກກໍມັນສາຍດຽວກັນນີ້ແຫຼະ ເອົາຢູ່ຫ້ວຍງາວອັນນີ້ນະ ແຕ່ຂອງເຂົານີ້ສາຍມັນດີ ແຕ່ອັນແຍກມາທາງບ້ານອ້າຍແລ້ວມັນຂາດ ມັນຂາດແຕ່ທາງບ້ານເດີມດອກ ບ້ານເດີມບ້ານໃໝ່. ແມ່ເອົາກິນ. ບໍ່ມີໂຕອ່ອນແລ້ວ ມີແຕ່ໂຕແກ່. ນ້ອງໃໝ່ຍັງບໍ່ຢາກເອົາຜົວເທື່ອເນາະ. ເປັນໂສດເນາະ. ບໍ່ມີເງິນ. ເປັນໂສດກໍດີເໝືອນກັນ ບໍ່ໄດ້ທໍລະມານຫົວໃຈ ຢາກໄປໃສກໍໄປ. ເຫັນນະ ເຄີຍຟັງເພງນີ້ບໍ່? ເຄີຍ. ເຄີຍ. ເອົາຫຍັງກໍ ຊິຖາມຫຍັງກໍລືມແລ້ວ. ຖ້າ ບໍ່ມີເງິນເລີຍ ຢ່າໄປເອົາແຟນ ໄປເອົາຜົວ. ນ້ອງ ນ້ອງວ່າບໍ່ມີເງິນແລ້ວບໍ່ຢາກເອົາຜົວຊີ້ນະ. ເອົ້າ ນ້ອງຊິແຕ່ງຜູ້ຊາຍຫວາ? ເອົ້າ ແຕ່ງຜູ້ຊາຍມາຢູ່ນຳພໍ່ນຳແມ່. ແຕ່ງຜູ້ຊາຍມາຢູ່ນຳ. ເອົ້າ ຄົນມົ້ງເຮັດຈັ່ງຊີ້ຫວາ? ບໍ່ມີ. ຮະ? ບໍ່ມີ ມີແຕ່ຜູ້ຊາຍແຕ່ງຜູ້ຍິງເນາະ. ບໍ່ ກິນໄດ້ ເອົາກັບປ້າລອງດູ ກິນຫຼາຍບໍ່ໄດ້ ມັນ ກ່ອນຈະເຕະ ຈະໂຕນັ້ນນະ. ແມ່ນາລີເຮັດຫຍັງ? ລາວລ້າງມື ໄປວ່າລ້າງຢູ່ຫ້ອງນ້ຳ. ຊ່ວງນີ້ນ້ອງໃໝ່ກະມີແຕ່ເສຍຫຍ້າເຂົ້າ ກໍພໍດີແລ້ວແລ້ວເນາະ. ເຂົາໃຫ້ສູງບໍ່? ສູງແຫຼະ ສ່ຳ ສ່ຳແອວແລ້ວ ສ່ຳແອວ. ໂອ້ ບໍ່ແມ່ນມັນມານແລ້ວບໍ່? ບໍ່ແມ່ນມັນມີລູກແລ້ວນະ? ຍັງບໍ່ໄດ້ມີ. ມັນມີຫ່ວງນະ. ຍັງບໍ່ໄດ້. ເອົາມີດໃຫ້ນ້ອງໃໝ່ປອກມັນຝຣັ່ງ. ນີ້ໆໆ. ເຮັດຫຍັງ? ເຈົ້າບໍ່ລ້າງມືຫວາ? ລ້າງຢູ່ໃສນະ? ໄມ ບໍ່ມີນະ ບໍ່ໄດ້ເອົານ້ຳກົດມາໃສ່ ຕັບຢູ່ຄູ ຕັບຢູ່ຄູ. ກິນໝາກມ່ວງກ່ອນ ເອົາເປັນ ເອົາກິນອັນດີ ໜໍ່ດີແມ່ນບໍ່? ແມ່ນ. ດີແມ່ນອັນໝາກແຕງຫັ້ນບໍ່ ພາສາມົ້ງ? ເຈົ້າກິນແລ້ວບໍ່ ສາວລີ? ກິນໃຫ້ FC ເບິ່ງເດີ ກິນໝາກແຕງພີ່ນ້ອງເນາະ ມາເດີ. ແຊບແຮງນາລີ. ແຊບ. ຜູ້ນັ້ນກິນທັງເປືອກທັງຫຍັງເນາະ ບໍ່ລ້າງອີກເດ້ ມື້ກີ້ນະ ຂີ້ຕົມຕິດບັກຫຼາຍ. ເຈົ້າບໍ່ກິນຫຍັງ? ໄມ ໄມ ບໍ່ ກິນຫຼາຍແລ້ວ ເບື່ອແລ້ວ. ກິນຫຼາຍໜ້າຈະເປັນໝາກແຕງແລ້ວແຫຼະ. ກິນຫຼາຍໜ້າຂາວໆ ຂຽວໆ ຄືໝາກແຕງ. ໝາກແຕງທຳມະຊາດ ປູກຢູ່ໄຮ່ເນາະ. ໂດຍ. ປູກຢູ່ໄຮ່ ແຕ່ດຽວນີ້ກໍໝົດແລ້ວ. ມື້ວານນີ້ແມ່ກັບນ້ອງໄປເກັບແລ້ວ ຕົ້ນມັນຕາຍແລ້ວນະ ມັນແຫ້ງໝົດລະ. ຕົ້ນມັນຕາຍແລ້ວ. ເຄືອມັນນະ ເຄືອນະ ແມ່ນເຄືອນະ ແລ້ວມັນແຫ້ງໝົດລະ. ເຄືອແຫ້ງຫ່ຽວເນາະ. ຫ່ຽວ ເອົາຕາຍ ອັນຊ້ຳເນາະ ນີ້ນະ ຊ້ຳແລ້ວບໍ່? ເບິດແລ້ວເນາະ ຊ້ຳແລ້ວເນາະ. ໝົດລະ. ຄັນມື້ໜ້າອາດຈະໄປລັກເດ້. ບໍ່ມີແລ້ວ. ບໍ່ລັກເຄືອມັນ. ໄປນີ້ ລັກເຄືອມັນມາໃຫ້ໄກ່ກິນເນາະ. ກິນບໍ່ໃບ? ບໍ່. ເອົາ ນ້ອງໄມ້ເຮັດກິນຊະ. ມື້ນີ້ໄປບ້ານມາ ກໍເລີຍມັນເປັນທາງຜ່ານເນາະ ບ້ານນ້ອງໄມ້ເນາະ ຫ້ວຍຊາຍງຽມ. ບ່າວນຶກກັບສາວລີຈຶ່ງມາແວະຫຼິ້ນນຳນ້ອງໄມ້ເນາະ ມາຢ້ຽມຢາມຖາມຂ່າວ ວ່າເປັນຈັ່ງໃດ ສະບາຍດີຢູ່ໄໝ? ສະບາຍດີ. ມີຜົວຫຼືຍັງ? ຍັງບໍ່ໄດ້ມີ. ມີແຟນຫຼືຍັງ? ແຕ່ງງານຫຼືຍັງ? ນ້ອງໄມ້ກໍຍັງໂສດຄືເກົ່າພີ່ນ້ອງເນາະ. ໂດຍ. ນ້ອງໄມ້ບອກບໍ່ມີເງິນແຕ່ງຜູ້ບ່າວມາຢູ່ນຳແມ່ ມາລ້ຽງແມ່. ໄປຊອກໄດ້ເງິນກ່ອນ. ຊອກໄດ້ເງິນກ່ອນ. ຖ້າເຂົາບໍ່ແຕ່ງແລ້ວໄປລັກເລີຍ ຄືຊຽງຂວາງເຂົາ. ຜູ້ສາວຊິໄປລັກຜູ້ບ່າວແລ້ວແບບນີ້. ເອົາ ຜູ້ບ່າວລັກຜູ້ສາວກໍງ່າຍເດ. ງ່າຍ. ເອົານັ້ນແຫຼະ ສູ້ໆເດີ ນ້ອງໄມ້. ເຂົ້າຍັງຫຼາຍຢູ່ບໍ່? ຍັງຈັກໂລນະຕອນນີ້ນະ? ຫາໄປຊື້ມາປະມານ ຫາຊື້ມາ ເປົາໜຶ່ງ ບໍ່ແມ່ນ ເຄິ່ງເປົາ ຊື້ ເຄິ່ງເປົາປະມານ ຈັກແສນ? ຊື້ 600,000 600,000 ປະມານ 1000 ບາດ ຍັງວ່າ 600,000 1000 ບາດ ຊື້ 600,000 ຍາມ ກຳລັງຍາມປະມານ 20 ປາຍໂລ 20 ປາຍໂລ. ເອົາ ກິນອັນນີ້ ເອົາ ບໍ່ເອົາໄປກິນຫວາ ເອົາໄປກິນຢູ່ບ້ານ. ເອົາ ປິດຄລິບກ່ອນ ປິດຄລິບກ່ອນ ປິດຄລິບກ່ອນເນາະ. ດຽວໄປຫຼິ້ນນຳນ້ອງນາລີມີນາກ່ອນນະ. ໂດຍ ເນາະ ມາຢ້ຽມຢາມຖາມຂ່າວ ດົນໆມາເທື່ອໜຶ່ງເນາະ FC ຄິດຮອດ. ຄັນມາທາງນີ້ບາງທີກໍແວະຫຼິ້ນນຳນ້ອງໃໝ່ ບາງທີກໍບໍ່ໄດ້ແວະ ຄັນຝົນຕົກນະ. ແຕ່ມື້ນີ້ຝົນຕົກແຕ່ຕອນກາງຄືນ ຕອນມື້ຄືນນີ້ ແຈ້ງມາແລ້ວກໍບໍ່ ຕອນເຊົ້າກໍໜ້ອຍໜຶ່ງ ຕອນນີ້ກໍແດດແລ້ວພີ່ນ້ອງເນາະ. ໂອເຄ ເອົາ ຂອບໃຈຂອບຄຸນ FC ເບິດສູ່ຜູ້ສູ່ຄົນທີ່ເຂົ້າມາຕິດຕາມຮັບຊົມຄລິບແຕ່ຕົ້ນຈົນຈົບເດີ. ຂໍໃຫ້ທຸກຄົນຈົ່ງຢູ່ດີມີແຮງ ສຸຂະພາບເຂັ້ມແຂງແຂງແຮງ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນຮຸ່ງເຮືອງເບິດສູ່ຜູ້ສູ່ຄົນເດີ ສາທຸ. ສູ້ໆເດີນ້ອງໃໝ່. ໂດຍ ດູແລພໍ່ເດີ. ໂດຍ ນວດ ນວດ ນວດພໍ່ ຕີນກະເພາະດີແລ້ວເນາະ. ກະເພາະ ພໍກິນເຂົ້າແຊບແລ້ວດີແລ້ວ ດີໃຈນຳແລ້ວ ດີກະເພາະແລ້ວ. ດຽວນີ້ລາວມີແຕ່ຕີນລາວຍັງບໍ່ໄດ້ ລາວຄື ແມ່ນ ຍັງບໍ່ໄດ້ ເພາະວ່ານອນຕິດຕຽງຕະຫຼອດຫຼາຍເດືອນຫຼາຍປີນະ. ບໍ່ມີຜູ້ໃດມາຈັບລາວຍ່າງນະ. ແມ່ນໆ ລາວມີ ບາງເທື່ອອ້າຍກໍໄປໃຫ້ລາວ. ໂດຍ ລາວກໍຢູ່ນຳແມ່ ແມ່ກໍບໍ່ມີແຮງ. ນັ້ນແຫຼະ ເບິ່ງພໍ່ເດີ. ໂດຍ ໂອເຄ ບາຍບາຍ ບາຍບາຍ ເຈີກັນໃໝ່.